ທາຍສະບາຍດີເນາະ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ. ຕອນນີ້ກໍຊິໄປເອົາປາຕໍ່ພີ່ນ້ອງເອີຍ ຢູ່ວັງຄາໂຄມ. ໄປເບິ່ງນຳກັນວ່າຊິໄດ້ຫຼາຍບໍ່ປາມື້ນີ້. ປາມາໃຊ້ງານແຈກເຂົ້າແມ່ເຖົ້າໃນ.ຕອນນີ້ກໍເຮົາກໍຮອດແກ້ງລີ ຝາຍນ້ຳລົ້ນແກ້ງລີ ທີ່ພີ່ນ້ອງບ້ານໜອງແຄເລິງເພິ່ນມາປ້ານຫ້ວຍ ຄືວ່າເຮັດຝາຍນ້ຳລົ້ນ. ໄດ້ຫຼາຍປີແລ້ວພີ່ນ້ອງເອີຍ ເພິ່ນເຮັດມາກະ. ມາຮອດວັງປາແລ້ວ ຍັງບໍ່ບົກ ຍັງບໍ່ແຫ້ງຢູ່. ສອງເຄິ່ງ. ປາຫົກຂະໜາດ ວາງເລີຍນະ. ຫຼອດປ່າຫຼອດດົງມາ ທີມງານກໍນັ່ງກັນຢູ່. ໂອ້ ຊິບົກແລ້ວໂດຍ. ໃກ້ຊິແຫ້ງແລ້ວ. ຫາກໍນ້ຳແຫ້ງແລ້ວພີ່ນ້ອງເອີຍ ເພາະວ່າມັນເປັນຕົມ ບໍ່ໄດ້ ມີຜູ້ຢາກຖ່າຍໄດ້ຈັ່ງຖ່າຍນະ ມື້ຄືນນີ້ລະເບິ່ງງົມຢູ່ພໍແຫ້ງ. ປາຄໍ່ໃຫຍ່ ໂອ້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  ໄດ້ມາແລ້ວ. ບັດມື້ນີ້ນະຫຼາຍຄົນ ແລ້ວຈຸທາງເກັບນະ ປາກົດໂຕນັ້ນນະ. ໂອ້ ຈົນບໍ່ເຫັນຮອດວັງນ້ຳແລ້ວ ລົງໄປບໍ່ໄດ້ຕຳກັນແລ້ວບັດນີ້ນະ. ທ່ານຜູ້ຊົມເພິ່ນກໍໄດ້. ກິນເຂົ້າກັບຫຍັງ? ໂອ້ຍ ປາຊິວ. ອດຍາມກິນແລ້ວພີ່ນ້ອງເອີຍ. ພັກທ່ຽງ ພັກທ່ຽງ ຊິກິນເປັນກຸ່ມເປັນກຸ່ມແບບນີ້ເດ້. ບັດເພິ່ນກິນກະ ກິນອີ່ມແລ້ວພີ່ນ້ອງ. ກິນເຂົ້າກັບຫຍັງ? ຮະ? ກິນກັບຫຍັງ? ກິນກັບໄອ້ ເຂົາເຮັດອັນຫຍັງເກາະ ລາບກ້ອຍຫັ້ນນະ ໃຫ້ກິນຫັ້ນນະ ກັບແກງປາ. ອາຫານບ້ານເຮົາຫັ້ນນະ. ໃບມະນາວ.